ຄັນໄດລົງເນາະ. ໂອ້ຍ ໂອ້ ຜູ້ນຳທ່ຽວກໍໄດ້. ພຸ້ນໆໆ ເອີຍ ໂອ້ ງາມ ອັນນັ້ນບໍ່ ຂົ້ວ ຖືວ່າ 2 ປີແລ້ວ ປີນີ້ເນາະ ຄັນຖ້າບໍ່ໄດ້ຊ່ວງປີນີ້ກໍເປັນປີທີ 3 ທີ່ໄຊຍະບູລີເຮົາບໍ່ໄດ້ຈັດງານ. ການສຳຫຼວດເບິ່ງພື້ນທີ່ກ່ອນທີ່ຈະໄດ້ມາເບິ່ງຊ່ວງເຮືອນະ. ເດືອນ 11 ເລີ່ມກ່ຽວເຂົ້ານາ ເຮົາກໍມາພາກັນ ພີ່ນ້ອງ ມື້ນີ້ເນາະ ບຸນຍູ້ຈະພາທຸກຄົນໄປເບິ່ງເຮືອພີ່ນ້ອງ ໄປເບິ່ງເຮືອ ແລ້ວກໍຊິໄປເບິ່ງທ່າຊ່ວງເຮືອ ບ່ອນທີ່ເຂົາເຈົ້າກຽມບຸນອອກພັນສາຢູ່ທີ່ແຂວງໄຊຍະບູລີເນາະ. ຈະພາທຸກຄົນໄປເບິ່ງບັນຍາກາດໂດຍລວມກ່ອນເນາະ ກ່ຽວກັບວ່າສະໜາມແຂ່ງເພິ່ນມັນເປັນແນວໃດຫັ້ນນະ. ແຕ່ວ່າກ່ອນທີ່ຈະໄປຢູ່ທີ່ທ່າຊ່ວງເຮືອບ້ານໂປ່ງ ດຽວບຸນຍູ້ຈະພາທຸກຄົນໄປເບິ່ງອັນນັ້ນກ່ອນ ໄປເບິ່ງອັນເຮືອບ້ານໃຫຍ່ກ່ອນ ເພາະວ່າເຮືອຊ່ວງບ້ານໃຫຍ່ເປັນເຮືອທີ່ເປັນເຮືອບ້ານເກີດຂອງບຸນຍູ້ຊັ້ນນະ. ບຸນຍູ້ຊິພາທຸກຄົນໄປເບິ່ງ. ຊັ້ນເຮົາຊິໄປກັນເລີຍພີ່ນ້ອງ. ຢູ່ນ້ຳຮຸ່ງໄຊຍະບູລີ ຢູ່ແດນນີ້ແຂ່ງຂັນເຮືອຊ່ວງ ທ່າບ້ານໂປ່ງຊື່ນີ້ຢ່າຫຼົງ ທ່າບ້ານໂປ່ງຊື່ນີ້ຢ່າຫຼົງ ມີເຮືອຫົງນາໄກ່ເປັດງາມ ມື້ສິ້ນເພັງເພິ່ນໄປ. ນີ້ເປັນເຮືອບ້ານໃຫຍ່ ເຮືອຊ່ວງໄມ້ລຳດຽວພີ່ນ້ອງ ເຮືອຊ່ວງໄມ້ລຳດຽວ ແມ່ນເອກະລັກຂອງໄຊຍະບູລີເນາະ ເອກະລັກໄຊຍະບູລີ ຈະມີສີພາຍຢູ່ປະມານເກືອບ 35 ຫາ 40 ນີ້ແຫຼະເນາະ. ປະມານນີ້ແຫຼະ ບາງລຳຍາວແດ່ກໍໃສ່ໄດ້ຫຼາຍ. ເຂົາເຈົ້າຈະບໍ່ກຳນົດກັນ ວ່າແຕ່ເຮືອລຳຍາວຂີ່ຫຼາຍໄດ້ ວ່າຊັ້ນຊະ. ນີ້ແມ່ນຢູ່ວັດສີບຸນເຮືອງບ້ານໃຫຍ່. ກະຫຼັງຈາກທີ່ພວກເຮົາມາເບິ່ງ ກະເຂົາເຈົ້າບໍ່ເຮັດແລ້ວເນາະ ມື້ນີ້ນະ ຄືຊິແມ່ນເຮັດຫຼາຍມື້ແລ້ວຕິ. ກະມີແຕ່ເຮົາຊິໄປນັ້ນຕໍ່ໄປນີ້ ໄປເບິ່ງບ່ອນຊ່ວງເນາະ ໄປເບິ່ງບ້ານໂປ່ງພຸ້ນແຫຼະ ທ່າບ້ານໂປ່ງ ໄປ. ຢູ່ນ້ຳຮຸ່ງໄຊຍະບູລີ ຢູ່ແດນນີ້ແຂ່ງຂັນເຮືອຊ່ວງ. ໂອ້ ປີນີ້ນ້ຳຄືວ່າໄຫຼແຮງເນາະ. ຈຸດນີ້ເນາະພີ່ນ້ອງເນາະ ໂຕນີ້ແມ່ນອາດຈະເປັນຜາມ ເຂົາຈະເອີ້ນວ່າຜາມໄຊ ຜາມໄຊຈະເປັນອັນ ຍ່າງລົງມາເລີຍກໍໄດ້ ມາ ໂອເຄ. ຄັນໄດລົງເນາະ ໂອ້ຍ ໂອ້ ຜູ້ນຳທ່ຽວກໍໄດ້ ໂອ້ ສຸດຍອດແລ້ວພີ່ນ້ອງ ບັນຍາກາດດີເດ້. ພຸ້ນໆໆ ເອີຍ ໂອ້ ງາມ ອັນນັ້ນບໍ່ ຂົວ ເປັນຂົວສອງຟາກຝັ່ງເນາະ ຂົວສອງຟາກຝັ່ງທີ່ເປັນບ່ອນປ່ອຍເຮືອພີ່ນ້ອງ ເປັນບ່ອນປ່ອຍເຮືອສຳລັບຊ່ວງເຮືອຢູ່ໃນໄຊຍະບູລີ ເຊິ່ງໄລຍະທາງຈາກບ່ອນປ່ອຍມາຫາຈຸດຜາມໄຊກໍຊິຢູ່ປະມານເກືອບ 1 ກິໂລແມັດ ປະມານ 800 ແມັດພີ່ນ້ອງ. ລຳນ້ຳຮຸ່ງຂອງພວກເຮົາກໍຖືວ່າຊື່ດີເດ້ພີ່ນ້ອງ ຢູ່ແຖວນີ້ ເປັນບ່ອນທີ່ເພິ່ນຊ່ວງເຮືອໃນທຸກໆປີເນາະ ໃນມື້ອອກພັນສາ. ຢູ່ສອງຟາກຝັ່ງກໍຈະເປັນບ່ອນຊົມບ່ອນເຊຍ ຖືວ່າບັນຍາກາດດີຫຼາຍແຫຼະຢູ່ແຖວນີ້ເນາະ. ແຕ່ທຸກໆປີເນາະ ແຕ່ກີ້ຜ່ານມານີ້ ແຕ່ກີ້ຜ່ານມາມັນເປັນປ່ານີ້ ເຂົາເຈົ້າມາເບິ່ງຊ່ວງເຮືອເນາະ ຄິດຮອດເຫັນແຕ່ກີ້ບຸນຍູ້ກໍໄດ້. ຢູ່ຟາກນັ້ນຈະບໍ່ມີຄົນຫຼາຍ ເພາະວ່າມັນເປັນປ່າ. ສ່ວນຫຼາຍຄົນຈະມາເບິ່ງຢູ່ຟາກນີ້ ແອອັດທີ່ສຸດເດ້ພີ່ນ້ອງ ແອອັດທີ່ສຸດຢູ່ເບື້ອງຟາກເບື້ອງນີ້. ແລ້ວກະເຮືອກະຊ່ວງກັນມາເນາະ ຊ່ວງກັນມາກະມາຮອດຢູ່ບ່ອນຜາມໄຊ ຢູ່ບ່ອນນີ້ກະຖືວ່າເປັນບ່ອນຕັດສິນ. ເບິ່ງໃຫ້ ຝາກໃຫ້ພີ່ນ້ອງຕິດຕາມເບິ່ງຫັ້ນແຫຼະເນາະ ບັນຍາກາດຊິເປັນແນວໃດໃນງານຊ່ວງເຮືອປີນີ້ ຄືບຸນຍູ້ກະຈະໄດ້ຄ່ອຍໄດ້ນຳສະເໜີຕໍ່ພີ່ຕໍ່ນ້ອງ ຕໍ່ພີ່ຕໍ່ນ້ອງ. ກັບບັນຍາກາດ. ຜູ້ໃດທີ່ມາເບິ່ງແລ້ວເນາະ ຢາກເບິ່ງສະພາບໂດຍລວມກ່ອນມີການຊ່ວງເຮືອ ກໍສາມາດເບິ່ງຄລິບນີ້ໃຫ້ເປັນທີ່ລະອຽດເນາະ. ບ່ອນທີ່ນັ່ງຊົມນັ່ງເຊຍ ກໍຈະມີແບບຂັ້ນໄດນະພີ່ນ້ອງ ເປັນກັນເຈື່ອນ ເຂົາເຈົ້າເຮັດເນາະ ຂັ້ນໄດກັນເຈື່ອນ. ດຽວເຮົາຊິຂຶ້ນໄປເບິ່ງຂົວພຸ້ນວ່າ ຢູ່ພຸ້ນເບິ່ງມາວິວມັນງາມສ່ຳໃດນະພີ່ນ້ອງເນາະ. ທ່າຊ່ວງເຮືອບ້ານປົ່ງ ບັນຍາກາດດີ ບັນຍາກາດດີ. ພາພີ່ນ້ອງມາທ່ຽວເບິ່ງເນາະ. ດຽວບ່າວຍູຊິໄປພຸ້ນເນາະ ໄປເບິ່ງຢູ່ອັນນ່າຂົວ ໄປຢືນຢູ່ຂົວ ແລ້ວຖ່າຍລົງມາອີກເທື່ອໜຶ່ງ ໃຫ້ພີ່ນ້ອງໄດ້ເຫັນພາບບັນຍາກາດໂດຍລວມ. ອອກແຮງງານກ່ຽວເຂົ້າຝົດຟືນ ຕື່ນເຊົ້າມາຝຶກແອບສີພາຍ. ແນ່ ພີ່ນ້ອງ ແລະແລ້ວເຮົາກໍມາຮອດອັນນ່າ ບ່ອນປ່ອຍເຮືອເນາະ. ບ່ອນປ່ອຍເຮືອຄືບ່ອນຂົວທີ່ເຮົາຢືນຢູ່ລຸ່ມເມື່ອກີ້ເຮົາເຫັນນີ້ນະ. ໄດ້ແລ້ວ ດຽວ ເຫັນບໍ່? ອັນນີ້ບັນຍາກາດໂດຍລວມ ດຽວມິວຊິໃຫ້ພີ່ນ້ອງໄດ້ເບິ່ງອ້ອມຮອບເນາະ ເບິ່ງອ້ອມຮອບ. ໂຕນີ້ບ່ອນທີ່ເຮືອມາທ່າປ່ອຍເນາະ ບ່ອນຈຸດຢູ່ລຸ່ມນີ້. ດຽວມິວຊິຂ້າມອັນນ່າໄມ້ກັ້ນນີ້ເຂົ້າໄປເບິ່ງ. ບຸຍ ຢ່າເຮັດໂທລະສັບຕົກນີ້ເດີ. ເຫັນບໍ່? ອັນນີ້ເປັນບ່ອນປ່ອຍເຮືອເນາະ ບ່ອນປ່ອຍເຮືອ ບ່ອນທີ່ເຂົາເຈົ້າມາກຽມລໍຖ້າ. ວັດນັ້ນກໍກາງເຕັນກາງຫຍັງກັນຢູ່ນີ້ແຫຼະ ແຄມນ້ຳນີ້ແຫຼະເນາະພີ່ນ້ອງເນາະ. ຢູ່ນີ້ ໂອ້ ນ້ຳແຫ້ງໂຕນີ້ ໂຕນີ້. ອັນນີ້ເປັນຂົວເນາະ ຂົວຂອງບ້ານ ຈຸດຂ້າມບ້ານທ່ານາກັບບ້ານນາຍາວ. ຈຸດຂ້າມບ້ານທ່ານາກັບບ້ານນາຍາວ. ທ່ານາ ເຊື່ອມນາຍາວ ເດ້ ເດັກນ້ອຍຫຼິ້ນນ້ຳພຸ້ນພີ່ນ້ອງເອີຍ. ນີ້ແຫຼະເນາະ ເປັນອັນນ່າ ນ້ຳຮຸ່ງບ່ອນຊ່ວງເຮືອນະ. ພຸ້ນ ຈົນພຸ້ນແຫຼະ ພາບໃສ່ບ່ອນເຮົາໄປຢືນເມື່ອກີ້ຢູ່ພຸ້ນນະ ພີ່ນ້ອງເຫັນບໍ່? ເມື່ອກີ້ບ່ອນເຮົາຢືນຢູ່ຫັ້ນນະ ບ່ອນຂ້າມເຊຍຂ້າມໃສ່ ບ່ອນຕັດສິນ. ລຽບສອງຟາກຝັ່ງແມ່ນ້ຳຮຸ່ງ ແຂ່ງຂັນເຮືອ. ຄິດວ່າປີ 2019 ເນາະ 2019 2020 2019 ນີ້ຊ່ວງຢູ່ ແຕ່ເອົາລົງແບບບໍ່ເຮັດໃຫຍ່ນະ 2019 ນະ. 2020 2021 ນີ້ບໍ່ໄດ້ເອົາລົງເລີຍ ຈົນປີນີ້ເນາະ ເປັນປີ 2022 ໜ້າຈະຄຶກຄື້ນພີ່ນ້ອງ ໜ້າຈະຄຶກຄື້ນ. ຄັນເປັນຈັ່ງໃດກໍໃຫ້ພີ່ນ້ອງລອງຕິດຕາມເບິ່ງເນາະ ຕິດຕາມເບິ່ງກັບພວກເຮົາຊ່ອງຢູທູບ ພູໂຍ Channel ແລະກະອີກຊ່ອງທາງເຟສບຸກ ບັນທຶກການເດີນທາງພີ່ນ້ອງເນາະ. ພີ່ນ້ອງສາມາດເຂົ້າໄປເບິ່ງຄລິບຢູ່ໃນພຸ້ນໄດ້ ຕິດຕາມເບິ່ງໄດ້ເນາະ. ເອົາ ກະການນຳສະເໜີຂອງພວກເຮົາກ່ຽວກັບການສຳຫຼວດເບິ່ງພື້ນທີ່ກ່ອນທີ່ຈະໄດ້ມາເບິ່ງຊ່ວງເຮືອນະ ເດືອນ 10 ປີ 2022 ກໍຄືບຸນອອກພັນສາຫັ້ນ ກໍຊິປະມານນີ້ພີ່ນ້ອງ. ກະບຸນໂຍກະຝາກຝັງໃຫ້ພີ່ນ້ອງຫັ້ນຕິດຕາມບຸນໂຍເນາະ ເປັນໃດກໍສາມາດຄອມເມັນ ເປັນໃດກໍມີຄຳຄິດເຫັນໃນວິດີໂອນີ້ໄດ້ເນາະ. ສຳລັບຄລິບນີ້ບຸນໂຍກະຊິຂໍຈົບພຽງເທົ່ານີ້ກ່ອນ ເອົາໄວ້ຄລິບໜ້າດຽວເຮົາຄ່ອຍມາວ່າກັນໃໝ່ພີ່ນ້ອງເນາະ. ໂອເຄ ບາຍບາຍ.